ນ້ຳມາໄວ ແລ້ວກໍຂຶ້ນສູງໄວກວ່າທຸກປີ ສຳລັບປີນີ້. ລຽບຮ້ອຍ ເຄື່ອງຫຼິ້ນ. ນ້ຳມັນເຄີຍຂຶ້ນຈຸດນີ້ ສູງທີ່ສຸດນີ້ຮອດ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດເຊົ້າໆ ວັນຈັນ ວັນທີ 10 ເດືອນສິງຫາທຸກຄົນ. ຕອນນີ້ເຮົາຢູ່ທີ່ຖະໜົນມິດຕະພາບລາວໄທ ຂ້າງອ່າງນ້ຳໂພນທັນເດີທຸກຄົນ. ຖະໜົນທາງອີກປະມານ ເຂດນີ້ກໍຊິເປັນເຂດບ້ານສະພານທອງທຸກຄົນ ສະພານທອງໃຕ້ ສະພານທອງເໜືອ. ຕອນນີ້ກໍບັນຍາກາດ 6 ໂມງເຊົ້າ. ເຂົາເຈົ້າຍູ້ລົດເດ້ ໄຫວບໍ່? ດຽວຍູ້ຊ່ອຍ ໄຫວບໍ່ອ້າຍ? ຍູ້ຊ່ອຍບໍ່? ຊ່ອຍ. ຈັກຕິດຫຼືບໍ່ ຍູ້ກີ້ ຈົນເມື່ອຍ. ສອງແບນ ຍູ້ຊ່ອຍບາດໜຶ່ງ ຮູ້ສຶກບັກໜັກໆ ລົດເກັງກີ້ ອອກກຳລັງກາຍແຕ່ເຊົ້າ. ຍູ້ບໍ່ຕິດ ສະແດງວ່າໜ້າຈະເປັນນຳຫົວທຽນນະ ຫຼືໝໍ້ໄຟເບິດບໍ່ ຈັ່ງໃດ? ນີ້ກໍໜ້າຕະຫຼາດສະພານທອງທຸກຄົນ. ໂອ້ ແຖວນີ້ຝົນໃກ້ຊິຕົກ ຕົກແດ່ແຫຼະໜ້ອຍໜຶ່ງບ່ອນນີ້ ຫົນທາງປຽກໆ. ເຮົາມາແຖວທາດຫຼວງບໍ່ທັນຕົກ ມືດໆ ຊື່ໆ. ເຂດນີ້ກໍປ່ຽນແປງໄປຫຼາຍທຸກຄົນ. ມີຫຼາຍຢ່າງຢູ່ໃນເຂດນີ້ ມີໂຮງໝໍ ມີອາຄານຄລີນິກເສີມຄວາມງາມ ມີຫຼາກຫຼາຍຢ່າງ. ສະພານທອງ ເມືອງສີສັດຕະນາກ. ນີ້ກໍເປັນບັນຍາກາດຮ້ານຂາຍຂອງກິນສຸກໜ້າໂຮງໝໍ. ເຂົາເຈົ້າກໍຊິໄດ້ຂາຍເກືອບເບິດຄືນພຸ້ນແຫຼະ ຄັນຊິເວົ້າກໍຢູ່ໃນໜ້າໂຮງໝໍນີ້ ເພາະວ່າມັນມີຄົນທ່ຽວຕະຫຼອດແຫຼະໂຮງໝໍ. ເປັນບ່ອນທີ່ທຸກຄົນຫຼີກລ່ຽງບໍ່ໄດ້ ຄັນຍາມເຈັບເປັນແລ້ວກໍຕ້ອງໄດ້ມາໂຮງໝໍ ກໍມີຜູ້ອອກຜູ້ເຂົ້າ ຜູ້ເຝົ້າໄຂ້ເຝົ້າກັນ. ຊ້າຍມືຫັ້ນກໍອອກໄປໂພນປາເປົ້າທຸກຄົນ ສອດຖະໜົນກຳແພງເມືອງ. ນີ້ກໍບັນຍາກາດທາງໜ້າ ບໍ່ແມ່ນມະຫາ ໜ້າວິທະຍາໄລເຕັກນິກສັບພະວິຊາ ເປັນໂຮງຮຽນເກົ່າເຮົາເຄີຍຮຽນ. ປັດຈຸບັນນີ້ກໍນັກຮຽນບໍ່ຫຼາຍ ນັກຮຽນນີ້ກໍ ໂຮງຮຽນນີ້ກໍເປັນໂຮງຮຽນກໍ່ຕັ້ງໄດ້ເກືອບ 40 ປີແລ້ວເດ້ ເປັນໂຮງຮຽນນີ້ຖືວ່າດົນເຕີບ ເປັນໂຮງຮຽນຮຽນກ່ຽວກັບເຕັກນິກການສ້າງ ຂຸດຄົ້ນບໍ່ແຮ່ ໄຟຟ້າ ສຳລັບໂຮງຮຽນເຕັກນິກສັບພະວິຊາ ກະຊິໃກ້ກັບໂຮງຮຽນມະຫາວິທະຍາໄລແຫ່ງຊາດ ຄວສ ຫຼືວ່າຄະນະວິສະວະກຳສາດໃນເຂດນີ້ ສຶກສາກ່ຽວກັບເຕັກນິກຄືກັນ ເຕັກນິກໄຟຟ້າ. ຕ່າງໆ ໃກ້ໆກັນ. ແຕ່ກ່ອນໃນເຂດນີ້ ໂອ້ຍ ນັກຮຽນຫຼາຍ ຜູ້ຄົນກໍຫຼາຍໃນເຂດນີ້. ປັດຈຸບັນນີ້ກໍຜູ້ຄົນຫຼາຍ ແຕ່ວ່ານັກສຶກສາກໍບໍ່ຫຼາຍຄືແຕ່ກ່ອນ. ຄືແຕ່ກ່ອນສະເພາະອັນນັ້ນ ຄວສ ນີ້ກໍຫຼາຍພັນຄົນນະ 6-7,000 ຄົນແຕ່ກ່ອນ. ດຽວນີ້ໜ້າຈະບໍ່ຮອດ 5-6,000 ເດ້. ຄູບາເພິ່ນກໍບິນທະບາດ. ໂອ້ ແຖວນີ້ຝົນຕົກໃໝ່ໆ ໃຄແນ່ເຮົາມາວັນຢຸດ. ໜ້າຕຶກໄຟຟ້າລາວ. ຂວາມືນີ້ກໍເປັນຕຶກວິທະຍາໄລ ຄະນະ ຄວສ ຄະນະວິສະວະກຳສາດ ສາຂາວິທະຍາໄລແຫ່ງຊາດເດີ. ບັນຍາກາດຝົນຕົກ. ຮອດຈຸດນີ້ກໍຍັງເປັນຖະໜົນມິດຕະພາບລາວໄທຢູ່ ຖະໜົນເສັ້ນນີ້ ຖືວ່າເປັນຖະໜົນຄອນກຣີດເສັ້ນແລກຂອງເມືອງສີສັດຕະນາກເລີຍນີ້ ເສັ້ນນີ້ ສ້າງຕັ້ງແຕ່ປີ 2009-2010 ພຸ້ນ ເສັ້ນນີ້ ຖືວ່າທົນ ຖະໜົນເສັ້ນນີ້ ຖືວ່າຍັງດີຢູ່ ຖືວ່າໄດ້ມາດຕະຖານເຂົາເຈົ້າສ້າງ. ປັດຈຸບັນນີ້ກໍ 15 ປີ 15 ປີ 16 ປີແລ້ວໄດ້ໃຊ້ຖະໜົນເສັ້ນນີ້. ອອກຖະໜົນທ່າເຮືອ ສຳລັບຈຸດສິ້ນສຸດຖະໜົນໂຕນີ້. ໄປຕໍ່ກັບຖະໜົນອອກແຄມຂອງນະ ໂຕນີ້ກໍ ຢູ່ນີ້ກໍຊິມີສະຖາບັນການຮຽນກ່ຽວກັບໂທລະຄົມຄືກັນ ຢູ່ຂວາມືນີ້. ເດ້ ຄູບາເພິ່ນບິນທະບາດຢູ່. ມື້ນີ້ກໍຖືວ່າອອກມາແຕ່ເຊົ້າທຸກຄົນ ນີ້ກໍ 6 ໂມງ 6 ໂມງປາຍໜ້ອຍໜຶ່ງ ປາຍ 5-6 ນາທີປະມານນັ້ນ. ບັນຍາກາດກໍເຢັນສະບາຍ. ດຽວພາທຸກຄົນມາເລາະແຄມຂອງເບິ່ງນ້ຳຂອງກັນກ່ອນ. ໂຮງຮຽນເຕັກນິກລາວເຢຍລະມັນຢູ່ຊ້າຍມື. ຕອນນີ້ລຸກເຊົ້າຫຼາຍ ກະສະໝອງຍັງອືໆຢູ່ ບໍ່ຊ່າງຊິເວົ້າຫຍັງຫຼາຍທຸກຄົນ. ໂອ້ຍ ບ່ອນນີ້ເຂົາເຈົ້າເຮັດຟຸດບາດລະ ຂຶ້ນໄປບໍ່ໄດ້. ດຽວຊິຂຶ້ນທາງໃດບັດນີ້? ໂອ້ ນ້ຳຂອງຂຶ້ນເດ້ທຸກຄົນ. ປ້າ ນ້ຳຂອງຂຶ້ນຫຼາຍເດ້ທຸກຄົນ ມາເບິ່ງ. ປ້າ ນ້ຳຂອງຂຶ້ນມາ ນ້ຳຂອງຂຶ້ນຫຼາຍຂະໜາດ. ຖືວ່າມີຂ່າວວ່ານ້ຳຖ້ວມຢູ່ທາງເໜືອຫຼາຍບ່ອນ. ອໍ ຂຶ້ນຍັງຢູ່ປະມານ 3 ແມັດ 3 ແມັດ 5 ເດ້ນີ້ ຊິເຖິງໜ້າຕະລິ່ງນີ້. ໂອ້ ຂີ້ເຫຍື້ອອີ່ຫຍັງກໍມາ. ຖືວ່ານ້ຳມາໄວປີນີ້ ຂຶ້ນສູງລະ. ດຽວໄປເບິ່ງແຖວໂຊນໜ້າວັດຈັນທຸກຄົນ ໜ້າຈະຖ້ວມເບິດລະ ແຖວໂຊນຂອງຫຼິ້ນ ໄປເບິ່ງກັນ. ຝົນກະຕົກມາເລື້ອຍໆ ທຸກຄົນ ຕົກຫຼາຍມື້. ເຮົາຊິເຫັນຂ່າວຢູ່ທາງພາກເໜືອ ພາກກາງ ຄືແຖວບໍລິຄຳໄຊ ທ່າແຂກ ນ້ຳກະເລີ່ມຖ້ວມຫຼາຍບ່ອນ. ຄືທາງແບ່ງຫຼັກ 20 ກະນ້ຳຖ້ວມສູງເຕີບ ເຫັນບາງຫຼັງຈົນຮອດ ເກືອບຮອດຫຼັງຄາໃນບາງບ້ານ. ໂອ້ ປີນີ້ຖືວ່ານ້ຳຫຼາຍເຕີບ ຄິດວ່າຄືຊິບໍ່ມີນ້ຳ ຖືວ່າມາໄວເຕີບ ແລ້ວກະຂຶ້ນໄວທຸກຄົນ. ມື້ວານນີ້ກະຍັງຂຶ້ນບໍ່ຫຼາຍ. ດຽວໄປເບິ່ງກັນຢູ່ໜ້າວັດຈັນກັນທຸກຄົນ. ວ່າທຸກຄົນ ບ່ອນນີ້ກະນ້ຳຂຶ້ນມາສູງ ເກືອບເຖິງຊັ້ນກັນຕະລິ່ງບ່ອນນີ້. ຍັງບໍ່ຫຼາຍເດ້ບ່ອນນີ້ ຍັງອີກປະມານ 2 ແມັດປາຍ ຊິຮອດຕະລິ່ງ ຮອດອັນນີ້ກັນເຈື່ອນ ຮອດໜ້າກັນເຈື່ອນ. ໂອ້ ບ່ອນນີ້ກຳລັງກໍ່ສ້າງ ຕົບແຕ່ງໃໝ່ ແຖວຮ້ານແຄມຂອງ Walking Street ເກົ່າບ່ອນນີ້. ໂຄງການສາຍມືນີ້ກະຍັງບໍ່ທັນເປີດ. ເລີ່ມເກັບເຄື່ອງ. ປ້າ ນ້ຳໄວຂະໜາດ ນ້ຳຂຶ້ນມາຮອດທາງນີ້ແຫຼະ ຂ້າມກຳແພງໂຕນີ້ຂຶ້ນມາແລ້ວທຸກຄົນ. ເດ້ ຖ້ວມລະ ເລີ່ມຖ້ວມຮ້ານເຂົາເຈົ້າລະ. ນີ້ເດ້ ຖືວ່າປີນີ້ນ້ຳມັນມາໄວມາແຮງກວ່າປີກາຍເດ້ນີ້ ເພາະວ່າແຕ່ລະປີມັນຈະເລີ່ມໄຕ່ລະດັບຂຶ້ນມາເທື່ອລະໜ້ອຍ ມັນຈະເປັນສັນຍານເຕືອນກ່ອນ ມັນຈະບໍ່ທັນຂຶ້ນຮອດຈຸດນີ້ແຕ່ລະປີ ແຕ່ວ່ານີ້ ໂອ້ ຖືວ່າມາໄວເດ້ນີ້ ຂຶ້ນມາຮອດຈຸດນີ້. ດຽວໄປເບິ່ງແຖວທ່າວັດຈັນ. ໂອ້ ຖືວ່ານ້ຳມາໄວ ມາແຮງເດ້. ໄປເບິ່ງກັນຢູ່ຕະຫຼາດກາງຄືນ. ບ່ອນນີ້ຍັງຢູ່ ບ່ອນນີ້ກຳລັງນ້ຳລຸຂຶ້ນມາໜ້ອຍໜຶ່ງ ບ່ອນນີ້ ແຕ່ວ່າເຂົາເຈົ້າເລີ່ມເກັບເຄື່ອງແລ້ວ ທາງລຸ່ມ ພໍ່ຄ້າຊາວຂາຍເລີ່ມເກັບເຄື່ອງກັນລະ. ດຽວເຮົາຂີ່ລົງໄປເບິ່ງທາງນັ້ນ. ຖືວ່າເຂົາເຈົ້າມາເກັບເຄື່ອງແຕ່ເຊົ້າ ເພາະວ່າຮ້ານໂຕນັ້ນມັນຢູ່ຕ່ຳເດ້ ຮ້ານຢູ່ທາງຊ້າຍມືເຮົາ. ເດ້ ນ້ຳຂຶ້ນມາລະ. ໂອ້ ນ້ຳມາໄວເນາະປີນີ້ ຂຶ້ນມາເລີ່ມເຄິ່ງແຂ້ງແລ້ວເດ້ນີ້ ນ້ຳ. ເຂົາເຈົ້າເລີ່ມເກັບເຄື່ອງລະບ່ອນນີ້ທຸກຄົນ. ຕອນແລງນີ້ໜ້າຈະຂຶ້ນກວ່າເກົ່າ ເພາະວ່າມັນມີຂ່າວວ່າຈະມີຝົນຕົກອີກສອງມື້. ເຂົາເຈົ້າເກັບເຄື່ອງ ພາກັນຫາມຢ່າງໃຫຍ່ເລີຍ. ເກັບແລ້ວ ເກັບແລ້ວ. ຝົນກໍຍັງຊິສືບຕໍ່ຕົກຢູ່ 2-3 ມື້ລຽນ ເຂົາເຈົ້າປະກາດມາໃນອຸຕຸນິຍົມ. ເລີ່ມຂຶ້ນເຄິ່ງແຂ້ງແລ້ວບ່ອນນີ້ ລະດັບນ້ຳປະມານ 15 ເຊັນ ຂຶ້ນມາຢູ່ບ່ອນທີ່ວ່າເປັນຮ້ານ. ທຸກຄົນຍ່າງເລາະເບິ່ງເລາະຊົມບ່ອນນີ້ທຸກຄົນ ນ້ຳເລີ່ມຖ້ວມແລ້ວ ບ່ອນເຄື່ອງຫຼິ້ນເດັກນ້ອຍ ຖືວ່າຊິມີສະຕິສ່ຳໃດກໍເອົາບໍ່ທັນ ໃນເຂດນີ້ ເກັບຂຶ້ນມາບໍ່ທັນຄືເກົ່າ. ປີນີ້ແຮ່ງໄວກວ່າປີກາຍ ໃນເຂດນີ້. ນ້ຳມາໄວ ແລ້ວກໍຂຶ້ນສູງໄວກວ່າທຸກປີ ສຳລັບປີນີ້. ມາປີກາຍນີ້ມັນຍັງມາແບບຄ່ອຍຂຶ້ນແບບພຽງເຄິ່ງເດ້. ນີ້ຂຶ້ນມາລະດັບສູງແລ້ວນີ້. ຄັນບ້ານຫາດດອນແກ້ວອີ່ຫຍັງນີ້ ຫາດດອນແກ້ວແຖວບ້ານຫ້ອມ ຫາດຊາຍຟອງນີ້ ຄັນບໍ່ເຮັດກັນເຈື່ອນນີ້ ປີນີ້ນີ້ຖືວ່າລຽບຮ້ອຍ ຖ້ວມເບິດລະ. ແຕ່ມື້ນີ້ບາງເທື່ອເຮົາຊິພາທຸກຄົນອອກໄປເບິ່ງແຖວນັ້ນເບິ່ງ. ໂອ້ ເສັດແລ້ວ. ມື້ວານນີ້ມັນຍັງຂຶ້ນມາປະມານ 10 ເຊັນຢູ່ບ່ອນໜ້າແຖວນີ້. ຖືວ່າຄືນດຽວຂຶ້ນມາເຕັມເລີຍ. ຖ້ວມແລ້ວ ຖ້ວມແລ້ວ. ຂີ້ເຫຍື້ອມາຢ່າງໃຫຍ່. ແຕ່ວ່າເຫັນນ້ຳຖ້ວມແຕ່ລະປີ ບໍ່ເຫັນພວກມາເກັບຕົກຢູ່ນີ້. ໄປເລາະເອົາແຕ່ຢູ່ໃນຫົນທາງ ບໍ່ເຫັນມາເອົາຢູ່ນີ້. ກະຕຸກນ້ຳນີ້. ໂອ້ ທຸກຄົນ ຖືວ່ານ້ຳເໜືອປີນີ້ອັນຕະລາຍ. ນ້ຳຂອງມາແບບໄວປີນີ້. ດຽວໄປເບິ່ງໂຊນນັ້ນ. ລຽບຮ້ອຍ ເຄື່ອງຫຼິ້ນ. ຊິງຊ້າສະຫວັນເດັກນ້ອຍ ເບິດແລ້ວໃນເຂດນີ້. ເຮົາເຫັນໃນຂ່າວ ຖືວ່ານ້ຳຖ້ວມໃນຫຼາຍເຂດ ທາງພາກເໜືອ ພາກກາງປີນີ້. ຖ້າເບິ່ງກັນ ຝົນຍັງຊິມາອີກ 2 ມື້ 3 ມື້ ນ້ຳຊິເພີ່ມລະດັບຂຶ້ນອີກບໍ່? ແລ້ວກະຊິພາທຸກຄົນໄປເບິ່ງແຖວພຸ້ນລະ ແຖວກັນເຈື່ອນມັນບໍ່ແລ້ວ ແຖວລຸ່ມຫາດດອນແກ້ວໄປ ແຖວນັ້ນກັນເຈື່ອນກະຍັງບໍ່ທັນແລ້ວເບິດ. ສ່ວນແຖວນັ້ນນີ້ກະຖືວ່າຊິມີຖ້ວມເລັກນ້ອຍ. ແຕ່ວ່າໄຄແນ່ ມັນເປັນສັນຍານມາຫວ່າງຊ່ວງແລງວານນີ້ ເຂົາເຈົ້າກໍເລີຍເກັບເຄື່ອງເກັບຂອງຂຶ້ນນຳທັນແດ່. ກໍຍັງແຕ່ເຕັນທີ່ວ່າເຂົາເກັບບໍ່ທັນ. ໜ້າວັດຈັນບ່ອນນີ້. ໂອ້ ບັນຍາກາດແຄມຂອງ. ຮັລໂຫຼ. ໂອ້ ແຕ່ວ່າທາງຝັ່ງໜອງຄາຍປີນີ້ນີ້ ອັນຕະລາຍປີນີ້ ເພາະວ່າກັນເຈື່ອນທາງນັ້ນຕ່ຳກວ່າ ກັນເຈື່ອນທາງຝັ່ງໜອງຄາຍນີ້ຕ່ຳກວ່າວຽງຈັນ. ວຽງຈັນເຮັດກັນເຈື່ອນປີນີ້ຖືວ່າສູງ ທາງຝັ່ງແຖວກັນເຈື່ອນເຟສ 2 ແຮ່ງສູງກວ່າໂຕນີ້ອີກ ສູງກວ່າເກົ່າ ແຖວທາງກັນເຈື່ອນເຟສ 2. ໂອ້ ເຂົາເຈົ້າຕຶກສະດຸ້ງໄດ້ບໍ່? ໄປເບິ່ງກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ນ້ຳມັນເຄີຍຂຶ້ນຈຸດນີ້ ສູງທີ່ສຸດນີ້ຮອດຂັ້ນ ເຫຼືອຂັ້ນໜຶ່ງເລີຍ ເຫຼືອຂັ້ນທີໜຶ່ງ ເຫຼືອຂັ້ນໜຶ່ງເລີຍ ແຕ່ນີ້ຍັງເຫຼືອຢູ່ເຈັດແປດຂັ້ນທຸກຄົນ. ໂອ້ ຕູ້ນີ້ລາວຕຶກສະດຸ້ງ. ກະຊິປະມານນີ້ທຸກຄົນ ສຳລັບຄລິບນີ້ ມານີ້ ມື້ນີ້ເຮົາກະມາແຕ່ເຊົ້າມື້ນີ້ ພາທຸກຄົນມາເບິ່ງມາຊົມ ອັບເດດສະຖານະການລະດັບນ້ຳ ນ້ຳຂອງວຽງຈັນປັດຈຸບັນ ຖືວ່າຂຶ້ນສູງ ຂຶ້ນໄວປີນີ້. ດຽວມື້ນີ້ບາງທີເຮົາຊິພາທຸກຄົນໄປເບິ່ງແຖວໂຊນເຂດທີ່ວ່າກັນເຈື່ອນຍັງບໍ່ແລ້ວ. ເຂດທີ່ວ່າກັນເຈື່ອນບໍ່ຮອດບໍ່ເຖິງ ນ້ຳກະຊິຂຶ້ນຢູ່ ແຕ່ວ່າຖ້າເບິ່ງລະດັບນ້ຳໂຕນີ້ກ່ອນທຸກຄົນ ວ່າມັນຍັງຈະເພີ່ມຂຶ້ນສູງບໍ່. ຖ້າເພີ່ມຂຶ້ນອີກຕື່ມ ເຮົາຊິພາທຸກຄົນໄປເບິ່ງແຖວຫາດດອນແກ້ວອອກໄປພຸ້ນ ທາງບ້ານຫ້ອມຖິ່ນເພຍໄປທາງນັ້ນ. ສຳລັບຄລິບນີ້ກະຊິມີຢູ່ປະມານນີ້ເດີທຸກຄົນ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ຕິດຕາມເບິ່ງລະດັບນ້ຳຂອງ ຕິດຕາມເບິ່ງສະຖານະການນ້ຳຂອງໃນວຽງຈັນປັດຈຸບັນນີ້ ກະຢ່າລືມກົດໄລ ກົດແຊ ກົດ Subscribe ໄວ້ເນາະ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ. ອາກາດຍາມເຊົ້າ ເຊົ້າໆ ວັນຈັນ ອີກປະມານຊົ່ວໂມງໜຶ່ງນີ້ກະລົດສວນສົນກັນແລ້ວບັດນີ້ ດຽວລົດຕິດແລ້ວບັດນີ້ ເຊົ້າວັນຈັນ ຕອນນີ້ 6 ໂມງເຄິ່ງ ຖືວ່າຖະໜົນຍັງໂລ່ງຢູ່. ຊົມບັນຍາກາດຍາມເຊົ້າໆກັນຕື່ມເລີຍທຸກຄົນ ສວຍງາມບ່ອນນີ້.